ໃສ ຄືບໍ່ເຫັນໂທຫາໂທຫຍັງ ຄືມິດຢູ່ ວ່າຊັ້ນ. ແລ້ວຈະວ່າແນວໃດບາດນີ້? ຫ້ວຍ ເຂົາວ່າເຂົາບໍ່ໄດ້ໂທຫາໃຜດອກ ເຂົາວ່າ ມີແຕ່ຂ້ອຍຊິລໍຖ້າ ແຕ່ວ່າມາຮອດເຮືອນຫັ້ນແຫຼະ ເຂົາວ່າ. ມີວຽກອີຫຍັງ ເພິ່ນວ່າ. ເວົ້າເລື່ອງມີມັນກໍມີແຫຼະພໍ່ ຂ້ອຍວ່າ ເພາະບົດບັນທຶກສັນຍາມັນກໍ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດທຸກທ່ານເນາະ, ບໍ່ວ່າຈະເປັນທາງຝັ່ງລາວ ຫຼືວ່າຝັ່ງໄທ ແລະ ຕ່າງປະເທດ ກໍຍິນດີເຂົ້າສູ່ຊ່ອງຂອງສະໜົກສາວລາວຄືເກົ່າອີກແລ້ວເນາະ. ໂດຍມື້ນີ້ກໍມາພົບມາພໍ້ທາງຊ່ອງສະໜົກສາວລາວ ກໍພາກັນມາພົບມາພໍ້ກັບປ້າບຸນໂຮມຄືເກົ່າເນາະ ພໍ່ແມ່ພີ່ນ້ອງເນາະ. ກໍເຊິ່ງວ່າມື້ນີ້ທາງປ້າບຸນໂຮມກໍໄດ້ໂທມາຫາທາງສາວນົກເນາະ, ກໍຄືເພິ່ນກໍຈະຮູ້ເລື່ອງລາວຕ່າງໆເນາະ ພໍ່ແມ່ພີ່ນ້ອງເນາະ. ກໍແຕ່ຕອນນີ້ກໍໂທຖາມທາງທີມງານວ່າມາຮອດຈອດເຖິງແລ້ວບໍ່ເນາະ, ກໍຄືແບບເພິ່ນຈະຮູ້ວ່າພໍ່ຕູ້ກ່ອນໂທຫາປ້າບຸນໂຮມມີເວະໄປເລີຍເນາະ. ກໍມີແຕ່ວ່າຝາກພໍ່ແມ່ພີ່ນ້ອງ ຫຼືວ່າພີ່ FC ເບິດທຸກທ່ານ ຫຼືວ່າ FC ທາງປ້າບຸນໂຮມເນາະ, ກໍຢ່າລືມກົດໄລ ກົດແຊ ກົດຕິດຕາມ ກົດ Subscribe ເປັນກຳລັງໃຈໃຫ້ທາງປ້າບຸນໂຮມ ແລະ ຕູ້ກ້ອນແດ່ເດີເນາະ ພໍ່ແມ່ພີ່ນ້ອງເນາະ. ກໍຕອນນີ້ກໍແບບເພິ່ນກໍຢາກຮູ້ວ່າພໍ່ຕູ້ລົງມາແລ້ວບໍ່, ເຫັນແຕ່ວ່າເພິ່ນນະໂທຫາທາງປ້າບຸນໂຮມ, ທາງປ້າບຸນໂຮມກໍໄດ້ຮັບ ກໍໄດ້ຖາມແຕ່ສອງສາມຄຳເນາະ ພໍ່ແມ່ພີ່ນ້ອງເນາະ. ກໍເຊິ່ງທາງເພິ່ນຢູ່ນັ້ນ ທາງພໍ່ຕູ້ຢູ່ກໍມີໄດ້ສັນຍານ ພໍ່ແມ່ພີ່ນ້ອງເອີຍ, ກໍເລີຍໂທຖາມທາງສາວນົກວ່າທາງສາວນົກໄດ້ຕິດຕໍ່ຢູ່ບໍ່ເນາະ. ແຕ່ທາງສາວນົກກໍບາງຄັ້ງກໍໄດ້ຕິດຕໍ່ ບາງຄັ້ງກໍບໍ່ໄດ້ຕິດຕໍ່ເດີເນາະ. ກໍຖ້າສາວນົກວ່າຜິດພາດປະການໃດກໍຂໍໂທດຂໍອະໄພກັບພີ່ FC ເດີ, ບໍ່ວ່າຈະເປັນທາງ FC ເກົ່າ ຫຼືວ່າ FC ໃໝ່ເນາະ, ທາງສາວນົກກໍຂໍໂທດຂໍອະໄພ. ຖ້າວ່າສາວນົກເວົ້າຜິດພາດປະການໃດກໍຂໍໂທດຂໍອະໄພຄືເກົ່າຄືເດີມຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ກັບມື້ນີ້ກໍບໍ່ໄດ້ເດີນທາງໄປທາງໃດ ພໍ່ແມ່ພີ່ນ້ອງ, ເຊິ່ງວ່າບໍ່ໄດ້ເດີນທາງໄປຫາທາງສາວໂສດເນາະ, ກໍມີສາວໂສດກໍຕິດຕໍ່ມາຫຼາຍ ພໍ່ແມ່ພີ່ນ້ອງເອີຍ. ກໍມື້ນີ້ກໍມາຟັງເລື່ອງລາວພໍ່ຕູ້ກ້ອນກັບປ້າບຸນໂຮມເນາະ ພໍ່ແມ່ພີ່ນ້ອງເນາະ. ກໍມື້ນີ້ກໍມາອັບເດດ ພໍ່ແມ່ພີ່ນ້ອງເອີຍ ວ່າພໍ່ຕູ້ກ້ອນເພິ່ນກໍຈະໄດ້ແຟນກັບມາພ້ອມບໍ່ ຫຼືວ່າເລື່ອງລາວແບບໃດ ກໍມີແຕ່ວ່າຍັງບໍ່ທັນຮູ້ເນາະ ພໍ່ແມ່ພີ່ນ້ອງເນາະ. ຫຼືວ່າເພິ່ນເດີນທາງມາແຕ່ເມືອງນອງ ແລະ ເພິ່ນຈະລົງໄປຫາປ້າບຸນໂຮມບໍ່ ໂຕນີ້ກໍຍັງບໍ່ທັນຮູ້ເນາະ ພໍ່ແມ່ພີ່ນ້ອງເນາະ. ກໍຍັງບໍ່ຮູ້ແບບລາຍລະອຽດຊັດເຈນ, ເຫັນແຕ່ວ່າເພິ່ນໂທຫາປ້າບຸນໂຮມ ຟັງເບິ່ງວ່າເພິ່ນຈະໄປ ຫຼືວ່າແນວໃດເນາະ. ກະເພື່ອບໍ່ເປັນການຊັກຊ້າເສຍເວລາ ກະເຂົ້າໄປຮັບໄປຊົມຄລິບຂອງຊ່ອງຂອງສາວນົກແດ່ເດີເນາະ ພໍ່ແມ່ພີ່ນ້ອງເນາະ. ກະຢ່າດຣາມາທາງປ້າບຸນໂຮມ ແລະ ຕູ້ກ້ອນຫຼາຍເນາະ, ທາງສອງຄົນທີ່ເພິ່ນກະແບບວ່າຍັງບໍ່ທັນໄດ້ເຂົ້າໃຈ. ສະບາຍດີເດີປ້າບຸນເດີ. ເອີ ສະບາຍດີ. ໂອ້ຍ ຮັບບໍ່ທັນ ເຫັນປ້າບຸນໂທມາກີ້ນີ້. ໂທມາ ອັນມີເວະບໍ່ປ້າບຸນ? ໂອ້ ບໍ່ມີຫຍັງດອກ ໂທຖາມພໍ່ລ້ຽງ. ໂທຖາມເວະບໍ່? ເອີ. ໂທຖາມພີ້ເລີ. ໂທວ່າຢາກຈະວ່າປ້າໄດ້ມານະບໍ່ວ່າ. ເອີ ກຳລັງເດີນທາງມາມື້ນີ້ວ່າຊັ້ນ. ເນາະ. ແມ່ນ ຄືຊິຢູ່ນຳກັນແຫຼະປ້າບຸນເອີຍ. ກໍເພິ່ນໂທມາຢູ່ເດ້ມື້ໜຶ່ງນີ້. ໂທມາວ່າແນວໃດເນາະ? ຂ້ອຍສຸມໄຟ ຂ້ອຍບໍ່ອັນນັ້ນ ຂ້ອຍສຸມໄຟ ຂ້ອຍບໍ່ໄດ້ຮັບໂທລະສັບ ພໍດີເພິ່ນສົ່ງຂໍ້ຄວາມສຽງມາ ວ່າຢູ່ໃນໃສ ຄືບໍ່ເຫັນໂທຫາໂທຫຍັງ ຄືມິດຢູ່ວ່າຊັ້ນ. ແລ້ວຈະວ່າແນວໃດບາດນີ້? ຫ້ວຍ ເຂົາວ່າເຂົາບໍ່ໄດ້ໂທຫາໃຜດອກ ເຂົາວ່າ ມີແຕ່ຂ້ອຍຊິລໍຖ້າ ແຕ່ວ່າມາຮອດເຮືອນຫັ້ນແຫຼະ ເຂົາວ່າ. ມີວຽກອີຫຍັງ ເພິ່ນວ່າ. ເອີ ເວົ້າເລື່ອງມີມັນກໍມີແຫຼະພໍ່ ຂ້ອຍວ່າ ເພາະບົດບັນທຶກສັນຍາມັນກໍບໍ່ທັນມີ ບໍ່ທັນຂາດ ຂ້ອຍວ່າ. ເພາະວ່າການຈັດຕັ້ງເຂົາກໍບໍ່ທັນໄດ້ຮັບຮູ້ເດ້. ມີແຕ່ວ່າຄັນວ່າມາຮອດເຮືອນເຖິງຊານແລ້ວ ຂ້ອຍຊິໃຫ້ເຈົ້າຝາກເງິນຫັ້ນມາໃຫ້ ຂ້ອຍວ່າ. ໂດຍ. ແລ້ວກໍເອົາຝາກເງິນມາໃຫ້ ແລ້ວກໍເຄື່ອງຂ້ອຍມາໃຫ້ ຂ້ອຍວ່າ ຄັນວ່າເຈົ້າມັກງ່າຍ ຄັນວ່າເຈົ້າບໍ່ມີ ຢາກມີເລື່ອງມີຄວາມ ຂ້ອຍວ່າ ຢາກເວົ້າຢາກວ່າ. ເພິ່ນໄດ້ວ່າ ຢ່າ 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 ຂ້ອຍບໍ່ເອົາເລື່ອງເອົາຄວາມກັບໃຜ ຂ້ອຍບໍ່ເຮັດ ຂ້ອຍບໍ່ເວົ້າ ເພິ່ນວ່າ. ເອົາຂອງເຈົ້າບອກຂ້ອຍແດ່ເດ້ ເພິ່ນວ່າ ຂອງວ່າເອົາໄປກໍໃຫ້ເອົາ. ເອີ ບອກເລື່ອງບອກມັນບອກແທ້ ຂອງວ່າໃຫ້ເຈົ້າມາ ເຈົ້າບໍ່ມາເນາະ. ວ່າໃຫ້ເຈົ້າມາ ເຈົ້າບໍ່ມາ ຄັນວ່າບໍ່ມານະ ຈັ່ງຊັ້ນຂ້ອຍກໍບອກເຈົ້າ ເອົາໃຜກໍເອົາ ຄັນມັນຂາດຊິຄົງ ແຕ່ວ່າເລື່ອງຄວາມຂາດມັນບໍ່ທັນຂາດ ຂ້ອຍວ່າ. ເພິ່ນໄດ້ວ່າ ບໍ່ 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 ຂ້ອຍບໍ່ໄປເວົ້າ ຂ້ອຍບໍ່ໄປເຮັດ ເພິ່ນວ່າ ເຈົ້າຊິມາເອົາເລື່ອງກັບຂ້ອຍອີກ ເພິ່ນວ່າ ມັນບໍ່ເປັນໃດ ເພິ່ນວ່າ ຂ້ອຍບໍ່ເອົາເລື່ອງຫຍັງກັບເຈົ້າດອກ ເຈົ້າຢາກເອົາໃຜກໍເອົາໂລດ ບໍ່ ເອົາໃຜກໍເອົາ ມັນກໍບໍ່ເປັນໃດເນາະ ມັນບົດບັນທຶກສັນຍາມັນຍັງຍັງຢູ່ ຂ້ອຍວ່າ. ມີແຕ່ວ່າມາຮອດເຮືອນຈັ່ງເວົ້າກັນ ຂ້ອຍໄດ້ວ່າຈັ່ງຊີ້ນະ. ແລ້ວເພິ່ນຕົກລົງແນວໃດຊະ? ເພິ່ນບໍ່ທັນໄດ້ວ່າຫຍັງເລີຍ ມີແຕ່ວ່າເພິ່ນວ່າບໍ່ທັນວ່າຫຍັງ. ມີແຕ່ລໍຖ້າເພິ່ນມາຮອດບ້ານຮອດເຮືອນເນາະ. ກໍປະມານຊ່ຳນັ້ນ ຄັນວ່າບໍ່ມັກຍາກກໍຄົງຊິ ກໍຊິໃຫ້ໄດ້ຢູ່ ຂ້ອຍວ່າ. ຄັນງ່າຍຕໍ່ກັນເນາະ ຄັນງ່າຍຕໍ່ກັນເນາະ ປ້າບຸນເນາະ. ເພິ່ນໄປໝ່ອງອື່ນເດ້ ຍັງໄປໄດ້. ໂດຍ. ບັດນີ້ເພິ່ນເວົ້າຈັ່ງຊີ້ ວ່າບັດຈະໄປໝ່ອງອື່ນເດ້ ຈະໄປຮອດນັ້ນ ເມືອງສີເມືອງພີນເມືອງນອງ ເຈົ້າຍັງໄປໄດ້ ຂ້ອຍວ່າ. ກໍສະມາເບິດຄືກັນ ເງິນກໍບໍ່ເຫັນວ່າ ບັດມາພີ້ເຈົ້າ ເຈົ້າວ່າເຈົ້າຢ້ານເບິດ ເບິດກໍເລື່ອງຂອງຂ້ອຍ ເພິ່ນວ່າ ເບິດກໍເລື່ອງຂອງຂ້ອຍ ຂ້ອຍໄປຕາມກຳຕາມເວນຂ້ອຍ ຄັນວ່າໂຕນີ້ເຮົາຊິໄປອາຍຫຍັງ ແມ່ນບໍ່ລະ? ແມ່ນແຫຼະ. ຄັນວ່າເຮົາຊິໄປອາຍຫຍັງ ເຮົາກໍລົງມາເວົ້າໃຫ້ມັນຖືກ ເວົ້າໃຫ້ມັນອັນນີ້ແມ່ນຕາວ່າ. ແມ່ນແຫຼະ. ນີ້ວ່າໃຫ້ມາແລ້ວວ່າອາຍເຂົາ ຂ້ອຍບໍ່ໄປ. ເອົາ ຄັນບໍ່ໄປກໍ ຄັນເຈົ້າຊິໄປຈັ່ງຊັ້ນ ສົມມຸດວ່າເຈົ້າກໍໃຫ້ມັນຂາດມັນຄົງກ່ອນ ຄ່ອຍໄປ ຄ່ອຍລົງມານີ້ ພໍທິດຊະ 2 ທິດຊະ ບໍ່ທັນໄດ້ 2 ທິດຊະ ເຂົາວ່າ ເຈົ້າກໍຍັງໄປເອົາເມຍເລີຍ ດອງໆນະ ມັນຢາກໄປເອົາໃຜ 100 ຄົນ 1000 ຄົນກໍຢ່າເຈົ້າ ຂ້ອຍບໍ່ວ່າເດ້ ຂ້ອຍກໍວ່າຊີ້ແຫຼະລູກ. ພໍດີເພິ່ນກໍປິດໄປ ເພິ່ນວ່າ ບໍ່ ບໍ່ ຢ່າ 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 ເຈົ້າຢ່າມາເອົາເລື່ອງເອົາຄວາມ ເພິ່ນວ່າ. ເອົ້າ ຂ້ອຍບໍ່ໄດ້ເອົາເລື່ອງ ຂ້ອຍວ່າ ຂ້ອຍກໍເວົ້າຕາມລະບຽບກົດໝາຍມັນ ຂ້ອຍວ່າ. ເຈົ້າຢາກເອົາໃຜກໍເອົາໂລດ ຂ້ອຍບໍ່ຟ້ອງບໍ່ຮ້ອງເຈົ້າດອກ ບໍ່ຟ້ອງກໍຢ່າ ເຈົ້າບໍ່ຟ້ອງກໍຂ້ອຍຈະຊິເອົາ ຂ້ອຍວ່າ ຂ້ອຍຊິເຮັດ ຂ້ອຍວ່າ ຂ້ອຍບອກຊີ້ແຫຼະ. ເພາະມັນມີບົດບັນທຶກສັນຍາເດ້ ບໍ່ແມ່ນບໍ່ມີ ຂ້ອຍເອົາ ຂ້ອຍກໍເອົາໃນການຈັດຕັ້ງ ບໍ່ແມ່ນຂ້ອຍບໍ່ໄດ້ມີການຈັດຕັ້ງ. ຫາກຕາອິດຫັ້ນ ເພິ່ນຫັ້ນໂທມາ ໂທມາ ຂ້ອຍບໍ່ໄດ້ຮັບ ຂ້ອຍສຸມຂີ້ເຫຍື້ອ. ພໍດີເພິ່ນສົ່ງຂໍ້ຄວາມສຽງມາວ່າຢູ່ໃນໃສ ເພິ່ນວ່າຄືມິດຄືງຽບແທ້ ຄືບໍ່ໂທມາ ເບື່ອແຮງແລ້ວບໍ່ ເພິ່ນວ່າ. ບັດຂ້ອຍໂທໄປແລ້ວ ຂ້ອຍບໍ່ໄດ້ເວົ້າເລື່ອງນັ້ນເລື່ອງນີ້ເດ້ ຂ້ອຍເວົ້າແຕ່ອັນນີ້ແມ່ນໂລດ ຂ້ອຍບໍ່ໄດ້ສົນ ເນາະ. ບອກຈັ່ງຊັ້ນແລ້ວ ເພິ່ນຖາມວ່າເຈົ້າມີວຽກບໍ່? ຫ້ວຍ ຂ້ອຍເຫັນເຈົ້າໂທມາ ຂ້ອຍກໍມີວຽກຢູ່ດອກ ທາງນີ້ເຈົ້າຮອດເຮືອນແລ້ວບໍ່? ຂ້ອຍຖາມເພິ່ນຈັ່ງຊີ້ ຍັງ ເພິ່ນວ່າ ຄັນຍັງລະມາຮອດເຮືອນກ່ອນຄ່ອຍເວົ້າ ຂ້ອຍເລີຍວ່າ ກໍມີຢູ່ດອກເລື່ອງວຽກ ເວົ້າໂລດ ເວົ້າໂລດ ເພິ່ນວ່າເຈົ້າຊິມີເລື່ອງອີ່ຫຍັງ ຄັນເວົ້າໂລດແລ້ວກໍບໍ່ຍາກ ຂ້ອຍວ່າ ຂ້ອຍມີແຕ່ວ່າເວົ້າຈັ່ງຊີ້ຊະ ຂ້ອຍວ່າ ຄັນວ່າເຈົ້າບໍ່ມັກຍາກຊາ ກໍຝາກເຄື່ອງຫັ້ນລົງມາໃຫ້ຂ້ອຍ ກັບເງິນຫັ້ນ 2 ລ້ານ ຂ້ອຍວ່າຊິໃຫ້ເຂົາເຮັດ ຢ່າຮ້າງໃຫ້ມັນຈົບໄປ ສິ້ນໄປແລ້ວກໍແລ້ວໄປ ຂ້ອຍກໍວ່າຊີ້ແຫຼະ. ເພິ່ນລະວ່າ ຢ່າ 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 ຂ້ອຍບໍ່ຝາກ ຂ້ອຍບໍ່ຝາກ ເພິ່ນວ່າ. ຫາຍເຂົາຊິເຮັດຈັ່ງໃດ ຂ້ອຍວ່າ ຫຼືວ່າຊິໃຫ້ຂ້ອຍໝາຍຂໍບໍ່ ຂ້ອຍກໍວ່າຊີ້ແຫຼະໂລດ ຂ້ອຍເຮັດຕາມລະບຽບມັນໄດ໋ ຂ້ອຍວ່າ. ດີແລ້ວຂ້ອຍລຽກສ່ຳນັ້ນຫັ້ນ ຂ້ອຍວ່າ ຂ້ອຍລຽກຫຼາຍກວ່ານີ້ຍັງໄດ້ຢູ່ໄດ໋. ຄັນຖ້າວ່າໄດ້ໄປເວົ້າເນາະ ສົມມຸດວ່າ ຖ້າວ່າໄດ້ໄປເວົ້ານີ້ ຖ້າວ່າຂ້ອຍເຮັດໝາຍຂໍນີ້ ຂ້ອຍຊິເອົາຮອດຄ່າດອງໃຫ້ມັນຈົບນະ ດຽວນີ້ ຄັນຂ້ອຍໄດ້ເຮັດໝາຍຂໍໄດ໋ ຂ້ອຍຊິບອກເພິ່ນໄວ້ກ່ອນໂລດ. ເອົາຄ່າດອງໃຫ້ມັນເບິດກ່ອນ ຂ້ອຍຈັ່ງຊິໃຫ້ເຂົາເຮັດຢ່າຮ້າງໃຫ້. ເຂົາບໍ່ແມ່ນຂ້ອຍຜິດເພິ່ນເດ້. ຊີ້ໂລດ. ທັງໆທີ່ວ່າເພິ່ນຜິດແລ້ວກໍບໍ່ຍອມມາຮັບຜິດ ອັນໜຶ່ງ ອັນສອງມາອີກ ຜິດແລ້ວຍັງໄປເລີຍ ຄືແບບນີ້ນີ້ມັນຊິຖືກບໍ່ເຈົ້າວ່າ? ໂດຍ. ຜິດແລ້ວຍັງວ່າໄປເລີຍຢູ່ ໄປຫາໃໝ່ເລີຍ. ເຈົ້າໄປຫາໄດ້ກໍໄດ້ຢູ່ດອກ ຄັນວ່າມັນຂາດກັນແລ້ວຫຍັງແລ້ວຫັ້ນ ເຈົ້າຊິໄປເອົາ 100 ຄົນກໍຢ່າເຈົ້ານະ ຂ້ອຍກໍບໍ່ໄດ້ຄິດນຳເຈົ້າ. ມີແຕ່ວ່າຖ້າຕິດຕາມເນາະ ວ່າມື້ນີ້ເດີນທາງມາເນາະ ປ້າບຸນເນາະ. ເດີນທາງມາແລ້ວ ຕາມຈັກວ່າຮອດໃສແລ້ວ ຂ້ອຍບໍ່ຈັກ ຂ້ອຍບໍ່ຟັງຊັ້ນນະ ຂ້ອຍເວົ້າແຕ່ເລື່ອງຂ້ອຍພໍຢູ່. ເດີນທາງມາແຕ່ເຊົ້າພຸ້ນຕິເບາະ ຫຼືວ່າແນວໃດນີ້ແຫຼະ ເຮົາກໍໄມ່ໄດ້ໂທຖາມ. ມີແຕ່ວ່າເຫັນປ້າບຸນໂທມາແລ້ວກະຮັບບໍ່ທັນ ກໍເລີຍເອົາໂທລະສັບອັນເຈ້ເພິ່ນໂທ. ເຫັນຢູ່ ຂ້ອຍໂທໄປ ກໍໄດ້ຍິນ ຂ້ອຍໂທໄປກໍວ່າ ຂ້ອຍຊິຖາມເບິ່ງວ່າ ບ່າວແດມາແລ້ວບໍ່ ວ່າຈັ່ງໃດ ຈັ່ງໃດ ຮອດໃສ ກໍໄດ້ວ່າ. ທາງທີມງານກໍບໍ່ໄດ້ຕິດຕໍ່ມາໄປກະ ພໍດີຂ້ອຍກໍມາເຫັນໂທ ສາຍເພິ່ນໂທເຂົ້າ ສາຍເພິ່ນໂທເຂົ້າ ຂ້ອຍກໍຟັງຂໍ້ຄວາມເພິ່ນ ເພິ່ນ ຂ້ອຍກໍໄດ້ໂທໄປ ເພິ່ນຮັບ. ໂດຍ. ຖາມ ຈັ່ງວ່າເວົ້າກັນ ເພິ່ນກໍເວົ້າຄາວດຽວ ເພິ່ນກໍປິດໄປ. ເຈົ້າໄມ່ໄດ້ຖາມຕໍ່ບໍ່? ບໍ່ ເວົ້າແປັບໜຶ່ງເນາະ ເພິ່ນກໍໄດ້ປິດໄປ ເພິ່ນວ່າຂ້ອຍຄາຢູ່ ເພິ່ນວ່າຂ້ອຍມີວຽກ ໄປວຽກໂລດ ເພິ່ນວ່າ. ຢ້ານວ່າຖາມຂ່າວ ຖາມຂ່າວ ໄດ້ແຟນໃໝ່ກັບມາພ້ອມບໍ່ ຢ້ານວ່າ. ຖາມນະ ຊິຖາມຫຍັງເນາະ ລົງຄລິບມາກໍເຫັນຢູ່. ຂ້ອຍກໍຊິມີເວົ້າ ຂ້ອຍກໍບໍ່ວ່າຫຍັງດອກ ຂ້ອຍກໍຊິເວົ້າເອົາແຕ່ວ່າເຄື່ອງຂອງຂ້ອຍກັບໃຫ້ເພິ່ນຝາກມາ ຂ້ອຍຊິໃຫ້ເຂົາເຊັນໃບຫຍ່າໃຫ້ມັນເສັດໄປ ແລ້ວກໍແລ້ວໄປ ໃຫ້ມັນຈົບໄປ ຄັນເພິ່ນຫວັງດີ ຄັນຖ້າວ່າເພິ່ນບໍ່ຫວັງດີແລ້ວກໍ ຈັ່ງວ່າກັນແຫຼະ ອັນນີ້ບໍ່ວ່າເພິ່ນ. ເພິ່ນເຮັດໄດ້ ຂ້ອຍກໍເຮັດໄດ້ຄືກັນ. ແຕ່ວ່າຂ້ອຍເຮັດ ຂ້ອຍເຮັດຖືກຕາມລະບຽບກົດໝາຍມັນເທົ່ານັ້ນແຫຼະ. ພໍຂ້ອຍເອົາ ຂ້ອຍກໍບໍ່ໄດ້ແລ່ນນຳເພິ່ນ ຂ້ອຍກໍມີການຈັດຕັ້ງ. ຕອນໄປເອົາ ເພິ່ນໄປເອົາເນາະ ປ້າບຸນ. ບໍ່ແມ່ນວ່າເວົ້າດອກ ຄັນປາໄປລອຍນວນໄປຈັ່ງຊັ້ນ ເພິ່ນກໍຊິ ຄືເພິ່ນຊິເຮັດໄປເລື້ອຍໆ ໄປຈັ່ງຊັ້ນລະ ບໍ່ແມ່ນວ່າເວົ້າ. ກໍຫຼາຍຄົນເຂົາຄອມເມັນເຂົ້າມາ ແລ້ວກໍຫຼາຍຄົນເຂົາໂທເຂົ້າມາໃສ່ຂ້ອຍ ເຂົາກໍວ່າ ຕ້ອງໄດ້ໃຫ້ເຈົ້າເຮັດຕາມລະບຽບກົດໝາຍມັນ ໃຫ້ມັນຖືກຕ້ອງ ເຂົາກໍເວົ້າ ຫຼາຍຄົນເຂົາເວົ້ານະ ບໍ່ແມ່ນວ່າມີແຕ່ຜູ້ດຽວ. ໂດຍ. ແຕ່ລະມື້ເຂົາກໍໂທມາຕະຫຼອດ. ໄດ້ບໍ່ເພິ່ນໂທຫາ? ທຸກໆບ່ອນເຂົາກໍແບບເຂົາຢາກຮັບຮູ້ ແບບເຂົາຢາກຮູ້ວ່າໃຜເປັນຄົນຜິດ ໃຜເປັນຄົນຖືກ ຂອງເພິ່ນເວົ້າລົງໄປມີແຕ່ເພິ່ນເປັນຄົນຖືກເບິດ. ໂດຍ ແມ່ນແຫຼະ ຕ້ອງຟັງສອງຝ່າຍເນາະ ປ້າບຸນເນາະ. ບັດນີ້ເຂົາກໍຢາກຮູ້ວ່າໃຜເປັນຄົນຜິດ ໃຜເປັນຄົນຖືກ. ຫຼາຍໆຄົນເຂົາກໍໂທມາຢູ່ ຂ້ອຍກໍທັງໆທີ່ອັນນີ້ຂ້ອຍກໍຢາກດີໄປນະ ຂ້ອຍກໍບໍ່ຢາກເຮັດຢາກທຳຫຍັງດອກ. ໂດຍ. ຫຼາຍຄົນເຂົາກໍໂທຢູ່ ເຂົາກໍໂທມາເວົ້າມາວ່າມາປຶກສາ ເຂົາກໍວ່າຂ້ອຍກໍຕິດໂດນເຈົ້າ ໃຜກໍເວົ້າຢູ່ຫຼາຍຄົນ. ໂດຍ. ທີ່ມັນຖືກຕ້ອງ ເຈົ້າຄືບໍ່ເວົ້າແດ່ ເຈົ້າຊິປ່ອຍໃຫ້ລາວລວຍຈ້ອຍໄປອີ່ຫຍັງ. ຂ້ອຍກໍ ຂ້ອຍວ່າ ຄັນກໍບໍ່ວ່າດອກ ຂ້ອຍວ່າ ຂ້ອຍຫັ້ນບໍ່ຢາກເວົ້າ ຂ້ອຍວ່າ ຄັນວ່າມັນ ເຂົາລາວທຳດີແລ້ວກໍດີໄປ ຂ້ອຍກໍວ່າຈັ່ງຊີ້. ຄັນລາວບໍ່ທຳດີໄປກໍ ຈັ່ງວ່າແລ້ວ ກໍເຮັດໄປຕາມລະບຽບມັນຫັ້ນແລ້ວ ຂ້ອຍກໍວ່າ ເນາະ. ຂອງທາງເຮົາບໍ່ໄດ້ຜິດຈັກຢ່າງ ຄັນວ່າໃຫ້ລາວມາ ລາວບໍ່ມາເນາະ ສົມມຸດວ່າເວົ້າກັນ ຂ້ອຍວ່າມີຫຍັງກໍບົດບັນທຶກສັນຍາຢູ່ພີ້ ເຖົ້າແກ່ຢູ່ພີ້ ພໍ່ແມ່ຢູ່ພີ້ ການຈັດຕັ້ງຢູ່ພີ້ ຄັນມັນຜິດພາດ ຄັນຍອມຮັບວ່າລາວຫັ້ນເປັນຄົນມາວ່າກັບການຈັດຕັ້ງເຂົາ ມັນກໍບໍ່ມີຫຍັງເກີດຂຶ້ນ. ອັນນີ້ລາວໃຫ້ລາວມາ ລາວວ່າລາວບໍ່ມາ ລາວວ່າມີແຕ່ວ່າຄັນໄປແລ້ວລາວຊິໄປເອົາເມຍຢ່າງດຽວ. ເອົາໄດ້ຢູ່ ຫາກແຕ່ວ່າບົດບັນທຶກມັນຢູ່ໃນເກຍໃນສໍເຂົາມີໃດ໋ ຖ້າຂ້ອຍຟ້ອງມື້ໃດໄດ້ມື້ນັ້ນໃດ໋. ນີ້ຄັນເພິ່ນບໍ່ມາເນາະ ຄັນວ່າຂ້ອຍ ອັນນີ້ນີ້ ຂ້ອຍເວົ້າໄດ້ເດ້ກັບເຂົານີ້ ຄັນວ່ານີ້ແຫຼະ ຂ້ອຍຊິໃຫ້ເຂົາໝາຍກໍ ຂ້ອຍບໍ່ຄື ໂດຍ. ມີແຕ່ຂ້ອຍໃຫ້ກໍໂດດ. ມີແຕ່ວ່າລົງມາເວົ້າຢູ່ພີ້ ເຮັດຢູ່ພີ້ ຄັນວ່າເພິ່ນບໍ່ມັກງ່າຍວ່າຊີ້ຊະ. ໂດຍ ໂດຍ. ໃຫ້ກໍໃຫ້ເພິ່ນຝາກຕັ້ງແຕ່ເງິນຫັ້ນລົງມາ ກໍແລ້ວເນາະ ປ້າບຸນເນາະ. ແລ້ວກໍເຄື່ອງຂ້ອຍຫັ້ນລົງມາ ແລ້ວກໍແລ້ວໄປ ກໍວ່າຊີ້ເດ້. ໂດຍ. ຢາກແປງໂທລະສັບແດ່ ຂ້ອຍຝາກເງິນມາໃຫ້ຂ້ອຍແປງໂທລະສັບ ຫຼືວ່າຊື້ໜ່ວຍໃໝ່. ແຕ່ຕອນນີ້ກໍຍັງເປັນຄືເກົ່າຢູ່ບໍ່ ປ້າບຸນ? ເປັນແລ້ວ ຂອງມັນເສື່ອມເນາະ ຂອງເພິ່ນທຸບລົງມັນເອັນເນາະ. ມັນເອັນ ມັນກະເສື່ອມແດ່ ໜ້າຈໍມັນບໍ່ເສື່ອມ ມັນຊິຄາຫຍັງ ມັນກະເປັນແຫຼະ ໂທຂາດໆຫາຍໆ. ມີໃຫ້ນ້ອງຄົນຕິດຕໍ່ເຂົ້າເນາະ ປ້າບຸນເນາະ. ນີ້ແຫຼະ ຫຼາຍບ່ອນຫຼາຍທີ່ເຂົາກໍຕິດຕໍ່ເຂົ້າມາຢູ່ ເຂົາກໍຢາກຮູ້ຢາກຈັກ. ເພິ່ນບໍ່ໄດ້ເບິ່ງຫາຄລິບບໍ່? ເພິ່ນໂທຖາມໂດຍຕົງເລີຍບໍ່ ປ້າບຸນ? ກໍຊິແມ່ນໂທຖາມໂດຍຕົງນີ້ແຫຼະ. ເພິ່ນຖາມວ່າຮອດຂັ້ນເລີ ຂັ້ນເລີ ປະມານນັ້ນບໍ່? ໃຜ? ເອົາ ຄົນທີ່ວ່າໂທຖາມເຈົ້າຫັ້ນແຫຼະ ທີ່ມາທີ່ໄປ ວ່າຜິດກັນຍ້ອນສາເຫດເລີ. ເພິ່ນກະຖາມວ່ານີ້ຄືທາງບ້ານທາງເມືອງເພິ່ນເອງ ໃນບ້ານເພິ່ນເອງ ແຕ່ປ້າເຮັດຫຍັງຈັ່ງໃດຈັ່ງບໍ່ເຮັດ ແຕ່ໃຈເຂົາຢາກໃຫ້ເຮັດເບິດນັ້ນແຫຼະ. ໂດຍ ໂດຍ. ພີ່ເລີໂທຫາ. ຫື? ພີ່ເລີໂທຫາຫວາ? ອ້າຍ ເພິ່ນໂທເຮັດປະເດີນັ້ນນະ. ເພິ່ນໃສ່ໂທໃຫ້ໄປກິນເຂົ້າ. ອ້າຍ ຜູ້ບ່ອນເຈົ້າໄປນອນຄືນນີ້ແມ່ນບໍ່? ເອີ. ແຕ່ເຈົ້າກໍກຳລັງຈະໄປບໍ່ ປ້າບຸນ? ໄປກິນເຂົ້າແລ້ວ ຂ້ອຍກໍເລີຍບໍ່ໄປ ຂ້ອຍສຸມໄຟ. ເອົ້າ ຄັນວ່າເປັນແນວເລີກໍຈັ່ງຄ່ອຍວ່າກັນໃໝ່ເນາະ ແຕ່ຕອນນີ້ເພິ່ນກະຂັບລົດເດີນທາງຈາກເມືອງນອງເນາະ ມາເຖິງພີ້ກໍຢ້ານປະມານຄ່ຳໆພຸ້ນແຫຼະ ປ້າບຸນເອີຍ. ເອີ ກະຊິພຸ້ນແຫຼະ. ເພິ່ນຂີ່ລົດໄປເອງເດ້ ປ້າບຸນ. ຂີ່ຄົນລະຄັນບໍ່? ແມ່ນໆ ຕອນໄປກໍຂີ່ຄົນລະຄັນ ຕອນມານີ້ກໍຂີ່ຄົນລະຄັນ ປ້າບຸນ. ກໍດີ. ແມ່ນໆ ມີແຕ່ວ່າ ໂອເຄ ປ້າບຸນ ຄັນວ່າເພິ່ນໂທມາກໍຈະໄດ້ຕິດຕໍ່ໃຫ້ທາງປ້າບຸນໂຮມຮັບຮູ້ເດີ ເພາະວ່າລາງເທື່ອເຮົາຕິດຕໍ່ງ່າຍຫັ້ນນະ ທາງນີ້ຫັ້ນນະ ປ້າບຸນ. ມີປະເລີກໍຢ່າແຊັດບອກທາງປ້າບຸນເພີ່ມເຕີມເດີ. ມີ.